ສະບາຍດີທຸກຄົນນະ, ມື້ນີ້ກະຈະເຮັດພາລະກິດຊັມເມີເນາະ, ພວກໂທເຄັນພວກນີ້ແຫຼະ. ພາລະກິດມັນກະມີຫຼາຍພາລະກິດເນາະ, ແຕ່ວ່າມື້ນີ້ຈະເຮັດພາລະກິດດຽວໃຫ້ເບິ່ງກ່ອນ. ພາລະກິດຫ້າດາວງ່າຍສຸດລະໂຕນີ້. Of course ນະ ໂຕນີ້ yes. ສຳລັບພາລະກິດຂອງມັນ ມັນໃຫ້ໄປຫາດາວນະ, ຫາດາວມາເພື່ອມາແລກພວກອັນນີ້ເນາະ. ອັນນີ້ຈະເປັນພວກເສີມເລືອດເບາະ ອີ່ຫຍັງນີ້ແຫຼະ, ຊັນຣູບີເນາະ, ຊັນຊັບພລາຍເບາະ ອີ່ຫຍັງ. ໂຕທີສອງນີ້ ໂຕນີ້ສຳລັບສັດລ້ຽງເນາະ, ໂຕນີ້ມັນຈະມີອາຫານສັດລ້ຽງເບາະ ອີ່ຫຍັງຈັກຢ່າງນີ້ແຫຼະ, ບໍ່ແນ່ໃຈຄືກັນ. ໂຕສຸດທ້າຍແມ່ນມັນຈະໃຫ້ແລກແຂງແຮງແຕ່ອີ່ຫຍັງ ອາຍຸສັ້ນເບາະ ອີ່ຫຍັງ. ອັນນີ້ມັນຈະເປັນເມັດທາດອີ່ຫຍັງບຸແຫຼະ, ໜ້າຈະໃຊ້ແບບບວກແຮງຕີບໍ ຫຼືວ່າອີ່ຫຍັງຫັ້ນນະ, ແຕ່ວ່າໃຊ້ເວລາສ່ຳໃດສ່ຳໜຶ່ງຫັ້ນແຫຼະ, ໜ້າຈະປະມານນີ້ລະ, ບວກແຮງຕີກັບລົບແຮງຕີປະມານນີ້ນະ. ໂອເຄ ດຽວໄປເຮັດນຳກັນເລີຍເນາະ. ເຮົາຖາມພາລະກິດແລ້ວກະໄປໜ້າຖ້ຳໄມໂນເລີຍເນາະ. ປັບ ມາຍເນາະ, ໂຕຖ້ຳໄມໂນນີ້ເນາະ, ແຜນທີ່ໂຕນີ້ເລີຍ. ແລ້ວກະຈະລົງໄປທາງລຸ່ມ ຫາດາວໄປ ແບບມັນໃຫ້ແລກຕາມຈຳນວນທີ່ມັນບອກຫັ້ນລະ. ຢູ່ນີ້ມີດາວ, ອັນນີ້ດາວຄົນລະດາວເນາະ, ບໍ່ແມ່ນດາວໂຕນີ້, ໂຕນັ້ນເປັນດາວໂທເຄັນ. ເຂົ້າມາມັນກໍຈະຢູ່ແຖວໆນີ້ລະ. ໂອເຄ ຮະ ມັນຄືພາລະກິດໄດ໋ books lot is ໂອເຄ ນີ້ເນາະ, ມັນຈະມີລູກສອນຊີ້ ເຮົາກໍໄປເລີຍ. ໄປທາງນີ້ຈະໄກກວ່າເນາະ. ດາວນີ້ເຮົາຊອກເລເວລນ້ອຍມາເຮັດກໍໄດ້ເນາະ, ເຮັດຫຼາຍໆອັນເລີຍ ແລ້ວກໍໄປແລກຫັ້ນນະ ກໍໄດ້ຄືກັນ. ແຕ່ວ່າຍັງຫາບໍ່ໄດ້ດອກເນາະ, ໄດ້ເຮັດ ພາລະກິດມັນໄດ້ໃຫ້ເຮັດທຸກມື້ຢູ່, ມັນເຮັດທຸກມື້ກໍໄດ້ເນາະ, ຈົນກວ່າຈະໝົດອີເວັນຂອງມັນພຸ້ນລະ. ໄປຖ້ຳຕົວຍຸງນີ້ລະ, ໃນຖ້ຳຕົວຍຸງເນາະ. ຖ້ຳຕົວຍຸງກໍຢູ່ບ່ອນນີ້. ອ້າວ ໄອ້ພວກຍຸງ. ປຶ້ມຫຍັງວະນີ້? ອໍ ປຶ້ມສາຍຟ້າ. ເວລເທົ່າໃດວະ? 79. ເອົ້າ ຜູ້ໃດເອົາປຶ້ມມາຖິ້ມນີ້ວະ? ນີ້ເນາະ ມັນໃຫ້ມາເອົາປຶ້ມຢູ່ກ່ອງໂຕນີ້. ມັນຍ້າຍບ່ອນນະ ດຽວນີ້ພາລະກິດກໍເລີຍວ່າຫຍຸ້ງໄປເລີຍ. ຕາມທີ່ພວກເລີ່ມຕົ້ນໃໝ່ ພາລະກິດອາກອບຫັ້ນນະ ຫຼາຍຄົນບໍ່ຮູ້ເຮັດ ມັນເລີ່ມຕົ້ນໃໝ່ເດ້. ງ່າຍເນາະ ພາລະກິດໂຕນີ້ໂຄດງ່າຍເລີຍລະ ເຮັດແປັບດຽວກໍໄດ້. ກັບອອກມາ ລົງໄປ. ໄປທາງມິຕິເອົາເນາະ ມັນຈຶ່ງຈະໄວ. ໃກ້ບ່ອນພາລະກິດລາຍວັນນີ້ລະ. ພວກນີ້ພາລະກິດລາຍວັນຂອງເມືອງນີ້ເດ້. ໂອເຄ ງ່າຍໆເນາະ ອີຊີ ຕຶບ. ໂອເຄ ມື້ອື່ນມາເຮັດຕໍ່. ຈົບເນາະ ພາລະກິດຂອງມັນ ກໍໃຫ້ດາວໂຕນີ້ມາ. ນີ້ເນາະ ແລ້ວເຮົາກໍຝາກໄວ້ນີ້ Store Token. ໂອເຄ ເບິ່ງເນາະ ຈຳນວນເຮົາມີຈັກອັນລະ ບາລານຫາກະມີອັນດຽວເນາະ. ສິ່ງທີ່ມັນຕ້ອງແລກກໍຄື ຢູ່ນີ້ຂັ້ນຕ່ຳຕ້ອງແມ່ນສອງອັນເນາະ ສອງອັນມັນຈະສາມາດແລກໄດ້ອັນໃດອັນໜຶ່ງນີ້ແຫຼະ. ໂອເຄ ຄລິບເຮົາກໍຈົບເທົ່ານີ້ເນາະ ຝາກກົດໄລກົດຕິດຕາມໃຫ້ແດ່ເດີ ຈະໄດ້ເຮັດຄລິບໃໝ່ໃຫ້ເບິ່ງ. ໄປລະ ບາຍບາຍ.